ຄະນະສາຍບຸນຈາກແຂວງກາລະສິນ ປະເທດໄທ ຮ່ວມກັນຖວາຍຜ້າປ່າສາມັກຄີ ຢູ່ທີ່ວັດຈອມແຈ້ງແສງສະຫວ່າງ ເມືອງຫົງສາ ແຂວງໄຊຍະບູລີ. ວັນທີ 8 ພຶດສະພາ 2025 ຄະນະສາຍບຸນຈາກແຂວງກາລະສິນ ປະເທດໄທ ນຳໂດຍພະອາຈານທິການ ສົມສີ ພ້ອມດ້ວຍພະສົງເຈັດອົງ ແລະ ຄາລະວາດ 43 ທ່ານ ໄດ້ຖວາຍກອງຜ້າປ່າສາມັກຄີ ຢູ່ທີ່ວັດຈອມແຈ້ງແສງສະຫວ່າງ ເມືອງຫົງສາ ແຂວງໄຊຍະບູລີ ພ້ອມສົມທົບທຶນການກໍ່ສ້າງສາລາໂຮງທຳໃໝ່ ຢູ່ທີ່ວັດດັ່ງກ່າວ. ມີທ່ານ ແອ ແກ້ວມໍລະກົດ ນາຍບ້ານບ້ານຈອມແຈ້ງ, ມີເຈົ້າອະທິການວັດ, ພະສົງສາມະເນນວັດຕ່າງໆພາຍໃນເມືອງ, ອົງການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງເຂົ້າຮ່ວມ. ການຈັດງານບຸນຜ້າປ່າສາມັກຄີຄັ້ງນີ້ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາທີ 8 ພຶດສະພາ 2025 ນີ້, ເຊິ່ງວັນທີ 7 ພຶດສະພາ ກົງກັບມື້ຂຶ້ນ 11 ຄ່ຳ ເດືອນ 6 ລາວ ພ.ສ. 2568 ເປັນມື້ໂຮມບຸນ, ຕັ້ງກອງຜ້າປ່າ, ເອ້ຍອງປະດັບປະດາ, ມີການສູດປະຕິຕະມຸງຄຸນ, ຕອນຄ່ຳມີການຄົບງັນຕາມປະເພນີລາວ. ວັນທີ 8 ພຶດສະພາ ກົງກັບມື້ຂຶ້ນ 12 ຄ່ຳ ເດືອນ 6 ລາວ ພ.ສ. 2568 ມີການຕັກບາດຖວາຍສັງຄະທານແດ່ພະສົງສາມະເນນຈຳນວນ 30 ໜ່ວຍບາດ, ຮັບປະທານອາຫານສະຫຼອງສັດທາ ແລະ ມີຂະບວນແຫ່ກອງຜ້າປ່າສາມັກຄີ, ຕົ້ນກາລະພຶກ, ຕົ້ນໂພເງິນໂພຄຳ ແຕ່ເດີ່ນໂຮງຮຽນປະຖົມບ້ານໃຫຍ່. ຫຼັງຈາກນັ້ນ ຖວາຍກອງຜ້າປ່າສາມັກຄີ, ຕົ້ນກາລະພຶກ, ຕົ້ນໂພເງິນໂພຄຳ ແລະ ວັດຖຸທານຕ່າງໆ ຄາລະວະຮັບພອນຢາດນ້ຳ. ໃນໂອກາດນີ້ ທ່ານ ແອ ແກ້ວມໍລະກົດ ກໍໄດ້ກ່າວຄຳຂອບໃຈມາຍັງທຸກພາກສ່ວນ ພ້ອມທັງຜູ້ມີຈິດໃຈເຫຼື້ອມໃສສັດທາ ທີ່ໄດ້ມາຮ່ວມສ້າງບຸນສິນກິນທານຄັ້ງນີ້ຕື່ມອີກ.